ຄິດຢູ່ວ່າຂ້ອຍຊິມາ? ຄິດ. ຄິດ ຄືຄິດ ເປັນຫຍັງຄືຄິດ? ຮູ້ແຕ່ມື້ວານນີ້ແຫຼະ. ໂອ້ຍ ແຄ່ຕົວະບໍ່ໄດ້ເດ້ຊະນີ້. ເບິ່ງຄລິບບໍ່? ໂອ້ຍ ສະບາຍດີເດີ ບ່າວບຸນເດີ. ເອົາ ໃສ ໝູ່ພວກໄປໃສເບິດແຫຼະ? ທາງລຸງຈັນເພິ່ນໄປບ້ານອາໄລໃຫຍ່. ພີ່ນ້ອງເອີຍເນາະ ເປີດຄລິບ ເປີດພາບມາ ພົບເຈີກັບບ່າວເນີດອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ຫຼັງຈາກໄດ້ເລີກວຽກເລີກງານມາ ພີ່ນ້ອງເອີຍ ກໍມາເປີດຄລິບອີກຄືເກົ່າ ພີ່ນ້ອງເນາະ. ໂດຍ ເຊິ່ງບ່າວເນີດກໍໄດ້ເບິ່ງຄລິບຂອງນ້ອງໄຊ ພໍ່ແມ່ພີ່ນ້ອງເອີຍເນາະ ຄືທາງອ້າຍບ່າວຕຽງເພິ່ນ ມື້ວານນີ້ເນາະ ເພິ່ນຂຶ້ນໄປຫາ ມື້ນີ້ຮອດ ພໍ່ແມ່ພີ່ນ້ອງ ຮອດບ້ານນ້ອງໄຊ ກະມື້ອື່ນ ພໍ່ແມ່ພີ່ນ້ອງ ບ່າວເນີດກະຊິມາແຈ້ງ ພໍ່ແມ່ພີ່ນ້ອງເນາະ ມື້ອື່ນ ພໍ່ແມ່ພີ່ນ້ອງເນາະ ເພາະວ່າມື້ອື່ນເປັນມື້ສັນວັນດີ ວັນງາມ ພໍ່ແມ່ພີ່ນ້ອງເອີຍ ຂຶ້ນບ້ານໃໝ່ຂອງນ້ອງໄຊ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ເອົາ ກ່ອນອື່ນເນາະ ດ້ວຍຄວາມເຄົາລົບ ພໍ່ແມ່ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເນາະ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ພໍ່ແມ່ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນີດບ້ານນາ ອີກຄືເກົ່າ ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມ ພໍ່ແມ່ພີ່ນ້ອງເອີຍເນາະ. ເປີດຄລິບເປີດພາບມາກະມານັ່ງບ່ອນເກົ່າ ພໍ່ແມ່ພີ່ນ້ອງເອີຍ. ທາງບ່າວເນີດກະ ຫຼັງຈາກທີ່ໄດ້ເລີກວຽກເລີກງານມາ ພໍ່ແມ່ພີ່ນ້ອງເອີຍເນາະ ກະຊິມາແຈ້ງພໍ່ແມ່ພີ່ນ້ອງນີ້ແຫຼະເນາະ ວ່າມື້ອື່ນ ພໍ່ແມ່ພີ່ນ້ອງ ຂຶ້ນບ້ານໃໝ່ນ້ອງໄຊ ພໍ່ແມ່ພີ່ນ້ອງເອີຍ. ນີ້ ເຫັນອ້າຍບ່າວຕຽງເພິ່ນເອົາລົງ ພໍ່ແມ່ພີ່ນ້ອງເນາະ. ນີ້ ເພິ່ນກຳລັງຈັດກະກຽມຂອງຢູ່ຂອງກິນ ພໍ່ແມ່ພີ່ນ້ອງເອີຍເນາະ ເປັນນ້ຳຫວອກນ້ຳຫວານ ພໍ່ແມ່ພີ່ນ້ອງເອີຍ. ເພິ່ນກຳລັງກະກຽມໄວ້ເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ. ເຫັນ ມື້ນັ້ນເຫັນໃນຊ່ອງຂອງອ້າຍບ່າວຊຽງເພິ່ນແດ່ ພໍ່ແມ່ພີ່ນ້ອງ ເພິ່ນກຳລັງຈັດໂຕະຈັດຕັ່ງ ພໍ່ແມ່ພີ່ນ້ອງ ຕອນປະມານຕອນແລງໆນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນໄດ້ເອົາຄລິບລົງ ຈັດໂຕະຈັດຕັ່ງ ພໍ່ແມ່ພີ່ນ້ອງ ກາງຕອກກາງເຕັນເນາະ. ເອົາ ດຽວມື້ນີ້ກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມຄລິບຂອງນ້ອງໄຊອີກ ພໍ່ແມ່ພີ່ນ້ອງອີກລອບເນາະ. ຈັ່ງໃດກະ ກ່ອນອື່ນເນາະ ກ່ອນຊິໄປຮັບຊົມ ພໍ່ແມ່ພີ່ນ້ອງເອີຍ ກະຢ່າລືມຝາກ ພໍ່ແມ່ພີ່ນ້ອງເນາະ ກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເນີດໄດ້ເຮັດຄລິບຕໍ່ໄປເລື້ອຍໆ ພໍ່ແມ່ພີ່ນ້ອງເອີຍເນາະ. ໄປ ພໍ່ແມ່ພີ່ນ້ອງເນາະ ເພື່ອບໍ່ການຊັກຊ້າເສຍເວລາ ພໍ່ແມ່ພີ່ນ້ອງເອີຍ ຕອນນີ້ກໍ 5 ທຸ່ມແລ້ວເດີ ພໍ່ແມ່ພີ່ນ້ອງເອີຍເນາະ. ກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມຄລິບຂອງນ້ອງໄຊອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ດຽວມາເບິ່ງມາຊົມນຳກັນເລີຍ. ຄິດຢູ່ວ່າຂ້ອຍຊິມາ? ຄິດ. ຄິດ ຄືຄິດ ເປັນຫຍັງຄືຄິດ? ຮູ້ແຕ່ມື້ວານນີ້ແຫຼະ. ໂອ້ຍ ແຄ່ຕົວະບໍ່ໄດ້ເດ້ຊະນີ້. ເບິ່ງຄລິບບໍ່? ໂອ້ຍ ສະບາຍດີເດີ ບ່າວບຸນເດີ. ເອົາ ໃສ ໝູ່ພວກໄປໃສເບິດແຫຼະ? ທາງລຸງຈັນເພິ່ນໄປບ້ານອາໄລໃຫຍ່. ໄວ້ ໄວ້ນີ້ ນີ້ນ້ອງໄວ ອັນນີ້ນ້ອງໄວ ສະບາຍດີ. ນີ້ນ້ອງໄວ ອັນນີ້ນ້ອງຊາ ນ້ອງໄຊ ຊາ. ພີ່ນ້ອງເອີຍ ອັນນີ້ໄວ ນີ້ຊາ. ຄືບໍ່ ຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງ. ພໍ່ບຸນລົງປ່າ ພໍ່ບຸນລົງປ່າ ກັບລົງໄປອີກບໍ່? ກັບໄປ ລູກບໍ່ສະບາຍກໍເລີຍເມືອ. ສົ່ງລູກ. ໃຊ້ໄດ້ຫຍັງສູ່ ໄວ້ສູ່ກັນກິນມື້ອື່ນນະ ເບິ່ງດູ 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 ພວກມັນຊິໄດ້ກິນບໍ່ຊະເຮີ້ຍ? ໂອ້ຍ ສະບາຍດີເດີ. ປາໂທ້ ພີ່ນ້ອງ ທຳຄວາມສະອາດ. ມື້ໃດຊິໄປເອົາ? ຫຶ? ເພິ່ນວ່າມື້ອື່ນພຸ້ນ. ຂຶ້ນເຮືອນມື້ອື່ນ ໄປເອົາມື້ອື່ນເລີຍ. ພີ່ນ້ອງເອີຍ ເອົາປະມານອັນ 8 9 ໂມງຄືນນະ. ອໍ ໄປຊື້ເອົາ ເອົາ ແມ່ນ ໄປເອົາມື້ອື່ນເຊີ ແຕ່ກໍບໍ່ທັນແລ້ວ. ເອົາຊີ້ນຫຍັງນີ້? ຊີ້ນງົວນີ້. ມາພີ້ ມາພີ້ ໃຊ້ໝໍ້ແຫກເຂດກະໂປະ ເຈົ້າຊິຕຽມຫຍັງອັນນີ້ໄວ້? ໝໍ້ ປ້າ ສາມໝໍ້ເລີຍບໍ່ນີ້ນະ? ອໍ ໂທ້ ນ້ອງເອີຍ ສະບາຍດີເດີພໍ່ເດີ. ອັນນີ້ເຮັດຫຍັງອັນນີ້ນະ? ພໍ່ໜຶ້ງເຂົ້າແລ້ວ ໜຶ້ງເຂົ້າອັນນີ້ເນາະ. ອັນນີ້ເຂົ້າອັນນີ້ ມາໄວ້ຕັ້ງແຕ່ມື້ນີ້ບໍ່ລູກຫຼ້າ? ອ້າວ ຈັກໜ້ອຍກໍໜຶ້ງ ຕອນກາງຄືນ. ບໍ່ ປະມານອັນ 3 ໂມງໜຶ້ງ ໜຶ້ງແຕ່ 3 ໂມງພີ້. ໜຶ້ງແລ້ວກໍເຮົາກໍໃສ່ເກັບໂຮມຫັ້ນ. ມັນຄືເຮັດລຶກແທ້ ມັນຄືບໍ່ມື້ອື່ນຈັ່ງໜຶ້ງ? ບໍ່ທັນແລ້ວ ບໍ່ແລ້ວ ໜຶ້ງຕັ້ງແຕ່ພີ່ແມ່ ຕັ້ງແຕ່ 2 ໂມງ 3 ໂມງກາງຄືນພຸ້ນນະ. ຖ້າເຫັນແຖວບ້ານເຮົານະເຮັດແບບນັ້ນ ຕື່ນເດິກໆເອົາຫັ້ນນະ. ວິ່ງແຕ່ 3 ໂມງມື້ນີ້ ມັນກໍເຢັນໄປແລ້ວ. ໃສ່ເກັບໂຟມ ຮະ ໃສ່ເກັບໂຟມ ເກັບໂຟມມັນກໍບໍ່ຄືໃໝ່ແລ້ວລູກຫຼ້າ ມັນກໍຂ້າມມື້ໜຶ່ງພຸ້ນເນາະ. ປະມານ 2-3 ໂມງ 2-3 ໂມງກໍໄດ້ທັນ ບ້ານເຮົາເຮັດດອງກໍຍັງແບບນັ້ນ. ບ່າຍ 2 ໂມງກາງຄືນ ແລ້ວກໍເຮັດເພື່ອເວລາກໍ 4-5 ຊົ່ວໂມງພຸ້ນນະ ເພື່ອຊິຮອດພຸ້ນກໍໄດ້. ຊິໄປໜຶ້ງຕັ້ງແຕ່ບ່າຍ 3 ມື້ນີ້ ມັນກໍ ຂ້ອຍແຂ້ວຄຸແລ້ວນີ້ ກິນເຂົ້າແຂງນີ້ ໄປເຖົ້າແລ້ວ ພີ່ນ້ອງເອີຍ. ງາມແທ້ນີ້ເນາະເຮີ້ຍເນາະ. ຢູ່ດີມີແຮງບໍ່? ຢູ່ດີມີແຮງຢູ່. ລົດແລ້ວເຫັນບໍ່ຕຽງປີໜຶ່ງເທື່ອໜຶ່ງ. ເອີຍ ເວົ້າເວີ ໄປຫາກັບມາມື້ນັ້ນ ເດືອນໜຶ່ງເທື່ອໜຶ່ງ. ເອົານ້ຳເອົາຫຍັງ. ໂດຍ ເພາະວ່າມຸງຫຼັງຄາເຮືອນເຈົ້າຫັ້ນ ຈະເວົ້າເກີນ. ຮະ ມັກເພີ່ມ ເພີ່ມເຕີມ ເພີ່ມນ້ຳເພີ່ມຕອນ. ອັນນີ້ກ່ອງໂຟມຈະເຂົ້າບໍ່ນີ້? ສະບາຍດີເດີ ຕູ້ເດີ ພີ່ນ້ອງເອີຍ. ໂອ້ ສາດຕາຄັກເນາະ ຄັກອີ່ຫຼີວ່າເນາະ ບັນຍາກາດໄດ້ເລີຍແຫຼະ. ໄປລອຍຄໍ ລໍຄອຍນຳບ່າວແຕ່ມື້ວານນີ້ເດ້. ເພິ່ນມາຄ່ຳເລີຍ. ໄປຫັ້ນນະລູກ ໄປຫັ້ນນະ ໄປຫັ້ນກັນກໍໄດ້. ໂອ້ຍ ຂ້ອຍມາເຊໂປນມື້ນີ້ ຂ້ອຍກໍຊິແວະນອນເວັນຢູ່ນີ້ແຫຼະນີ້. ໂອເຄ ຊ່ວງຊິເຢັນດີຢູ່. ໂດຍ ເວລາຂ້ອຍເມື່ອຍມາກໍນອນກິນຢູ່ນີ້ແຫຼະ. ຮະ ໃຫ້ຂ້ອຍນອນນະ. ບໍ່ຕົກໜອງບໍ່ເຮີ້ຍ? ໂຢ ເຮັດເຮືອນບັກງາມໜຶ່ງ ບໍ່ໃຫ້ນ້າບ່າວນອນນະ ບາດນີ້ໃຫ້ໄປນອນຕູບພຸ້ນ. ນອນ ນອນຕູບນີ້ເຢັນ. ມັນເຢັນບໍ່? ແມ່ນ. ອໍ ຢ້ານຄົນມາລັກຈົກກົ້ນນະ ຮິມທາງພຸ້ນ. ນີ້ມັນໂຕ ມັນຜົວຊະນະ. ເອີຍ ຄັກໆໆໆ. ຊື່ບໍ່ ຜູ້ດຳໆ ຊື່ບໍ່? ຜູ້ດຳໆ ໄປເວົ້າລາວດຳ. ໂອ້ຍ ລາວຮ້າຍເຈົ້າໄດ້ຫາ. ຊື່ບໍ່? ໂອ້ ນ້ອງເກັດ ພໍ່ເຖົ້ານ້ອງເກັດ. ໂດຍ ນີ້ບໍ່ ພໍ່ເຖົ້າເພິ່ນທັນໄດ້ເຫັນຈັກເທື່ອ. ແມ່ນ. ພໍ່ເຖົ້ານ້ອງເອັດ ຊ່ອຍເນາະ. ຊ່ອຍກັນເນາະ ຢູ່ໃນບ້ານດຽວກັນ ພີ່ນ້ອງ. ຂ້ອຍຮູ້ແລ້ວວ່າລົດບໍ່ຕຽງ ຈື່ ຈື່ຫຍັງ? ຈື່ກົ້ນ ຈື່ຫຍັງກໍຈື່ກົ້ນ ຈື່ກົ້ນ ຈື່ໜ້າ. ບໍ່ຕຽງວ່າພຸ້ນວ່າ. ຂ້ອຍຈື່ໜ້າ ຂ້ອຍຈື່ໜ້າ ຈື່ກົ້ນ. ວ່າ ຈື່ກ້ນນີ້ ຈື່ບັດ. ໂອ້ຍເນາະ. ຈື່ຕີນ. ແຕ່ວ່າເຫັນແລ່ນເຕັ້ນ ຂ້ອຍຢ້ານເຈົ້າແລ່ນຂ້າມທາງໄປກໍໄດ້ ຂ້ອຍກໍໄດ້ເອົາຂຶ້ນມາພີ້ເລີຍ. ໂທ້ ໃຊ້ເຖິງເຮືອນແລ້ວ ດຽວພາຂຶ້ນເບິ່ງເດີ ໄປ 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 ເອົາໃຫ້ທາງບໍ່ຕຽງລົມກັບນ້ອງຊາຍເພິ່ນນະ ເຈົ້າ ອັນນັ້ນນະບໍ່ ໂອ້ ນຳກັນບໍ່ ເອີ ເອົາແມ່ ເອົາແມ່ ທຳໄມ ເອົາອັນນັ້ນກ່ອນກໍໄດ້ລູກຫຼານ ໄປ ໄປຕໍ່ພີ່ນ້ອງເອີຍ ບາດນີ້ເນາະ ເຮົາຊິຂຶ້ນໄປເບິ່ງເທິງເຮືອນກ່ອນ ເຮືອນນ້ອງໄຊສາຍຕຳເຮົາ ເປັນຈັ່ງໃດ ຮຽບຮ້ອຍແລ້ວບໍ່? ຕົງນີ້ບໍ່ໄດ້ຕຳເລີຍນະ ຫົວເດີ ບາດນີ້ເດີ ຕູ້ເດີ ຂຶ້ນໄປເບິ່ງເທິງກ່ອນ ຢ້ານວ່າອັນນັ້ນ ເທິງຫົວເທິງຫາງ ພີ່ນ້ອງເອີຍ ອໍ ໂທ້ ຕຽມຜ້າຂອກຜ້າຂວັນຮຽບຮ້ອຍ ຄືບ້ຽວໃສ່ລູກຫຼານ ຜ້າຂວັນກໍໄດ້ ບ້ຽວໄດ້ເຮັດບ້ຽວເນາະ ບໍ່ບ້ຽວໄດ້ເຮັດ ເອີ ຜ້າຂວັນກໍແຕ່ງແຕ່ມື້ນີ້ມັນບໍ່ຫ່ຽວບໍ່ເຮີ້ຍ ໂອ້ ຜ້າຂວັນຢາງເນາະ ໂອ້ຍເນາະ ປີກໍບໍ່ຫ່ຽວ ເອົາໄວ້ໃສ່ນີ້ ອັນນັ້ນຢືມຂອງນ້າສາວ ເອີ ຄັກເດ້ພີ່ນ້ອງເອີຍ ແບບນີ້ກໍໄດ້ ໃຊ້ໄດ້ຕະຫຼອດການ ບໍ່ມີຫ່ຽວ ເປັນປີໃຊ້ໄດ້ ຢູ່ແຖວບ້ານມີແຕ່ໃບຕອງກ້ວຍແຫຼະ ຈວດຈາດ ຈວດຈວດ ຈວດຈາດໄດ້ພີ່ນ້ອງເອີຍ ໃບຕອງກ້ວຍບໍ່ງາມສ່ຳນີ້ ມັນງາມບໍ່? ງາມ ຖ້າເພິ່ນເຮັດເປັນ ງາມ ຖ້າເຮັດເປັນ ເຮັດບໍ່ເປັນກໍຂີ້ຮ້າຍ ຜິວໜ້າກາງແດດມັນກໍຄືລຽບນຽນກັບໜັງ ເບິ່ງນ້ອງເພິ່ນອາລົມດີ ພໍ່ແມ່ພີ່ນ້ອງ ຕື່ນເຕັ້ນເນາະ ຊອບຕົວນີ້ມາກໆ ເພາະວ່າເຂົາ ງາມ ຖ້າເພິ່ນເຮັດເປັນ ງາມ ຖ້າເຮັດເປັນ ເຮັດບໍ່ເປັນກໍຂີ້ຮ້າຍ ເຈົ້າ ພີ່ນ້ອງເອີຍ ເຈົ້າເລີກ ຫາກໍເລີກໂຮງຮຽນບໍ່? ບໍ່ໄດ້ໄປຮຽນມື້ນີ້ ບໍ່ໄດ້ໄປເລີຍ? ໂດຍ ຊ່ອຍເພິ່ນເຮັດງານ ເຮືອນໃໝ່ ດຽວບໍ່ໄດ້ໄປໂຮງຮຽນ ບໍ່ ຊ່ອຍເພິ່ນເຮັດງານ ເຮັດງານລ້າງຜັກ ເພິ່ນຍັງບໍ່ມີຫຼາຍຢ່າງຫຼາຍແນວ ບໍ່ນອນເຈົ້າບໍ່ນາງນີ້? ໂດຍ ໂອ້ ບໍ່ນອນກໍຄັກແທ້ນີ້ ບໍ່ນອນກໍຮົກໆເດ້ ໄດ້ທີ່ນອນໃໝ່ອີກ ຄັກອີ່ຫຼີນີ້ ມີຕູ້ພ້ອມ ຕູ້ໃຫ້ ຮະ ຕູ້ພໍ່ ເອີ ແຕ່ພໍ່ຂ້ອຍຂໍນຳພໍ່ຂ້ອຍເອົາເລີຍ ໂທ້ ພີ່ນ້ອງເອີຍ ໃຜຈະນອນ ຊິນອນໃຜ? ບໍ່ໄດ້ນອນ ໃຜນອນ? ນອນວັນນີ້ແຫຼະ ເຮົາສອງຄົນ ຈະນອນກັບໃຜ ກັບນ້ອງບໍ່? ນ້ອງໄວ ຄືບໍ່ໃຫ້ນ້ອງນອນນີ້ ເຈົ້າກໍນອນຫັ້ນ ບໍ່ ຜູ້ຍິງເດ້ ຫຶ? ຜູ້ຍິງເດ້ ຜູ້ຍິງຢູ່ ແຕ່ມັນຄືຮ້ອມແທ້ລະ ເຈົ້າ ມັນຊິບໍ່ອິກັນບໍ່? ຂ້ອຍກໍຕົກນີ້ຄູ່ມື້ ຜົວຂ້ອຍກໍທັບຕູ້ຄູ່ມື້ ມັນນ້ອຍໆໜຶ່ງ ຕຽງນ້ອຍໆໜຶ່ງ ຖ້າມັນໃຫຍ່ໆ ເຮົາທີ່ໃຫ້ຢູ່ນອນສອງຄົນ ນີ້ວ່າຕູ້ບໍ່ຈັນເອົາມາໃຫ້ ໂດຍ ບໍ່ແມ່ນບໍ່ຈັນ ບໍ່ຫຍັງ ບໍ່ຊຽງ ບໍ່ຊຽງບໍ່? ເອີ ບໍ່ຊຽງເນາະ ເຫັນບໍ່ຈັນແກ່ມາຂອງໃຜກໍ ຂອງນ້ອງວິ ນ້ອງວິນັ້ນເນາະ ເຈົ້າຈັກກວ່າຂ້ອຍອີກ ແນ່ນອນອີ່ຫຼີວະ ບໍ່ຮູ້ກໍບໍ່ເຫຼືອ ເອີ ນັກຂ່າວເດ້ນີ້ນະ ນັກຂ່າວ ຂ້ອຍຊິຕົວະເຈົ້າກໍບໍ່ໄດ້ເດ້ຊັ້ນເນາະ ບໍ່ໄດ້ ບໍ່ໄດ້ ຂ້ອຍວ່າຊິຕົວະເຈົ້າກໍບໍ່ໄດ້ເດ້ແບບນີ້ນະ ເອີ ງາມໆ ພີ່ນ້ອງເອີຍ ໂອ້ຍ ຄັກແລ້ວບັດນີ້ນ້ອງໄຊເອີຍ ຕູ້ເຢັນເດ້ ຂອງໃຜຊື້ມາໃຫ້ ລຸງເຮີມ ລູກ ມີຕູ້ເຢັນໃສ່ນ້ຳພ້ອມບາດ ເຮືອນກໍງາມ ເຄື່ອງກໍງາມ ປຶບ ມີຫຍັງ ຊິຫາແນວມາແຊ່ໄວ້ບາດນີ້ ມີແຕ່ນ້ຳນີ້ແຫຼະ ມີຂອງພໍ່ຂອງແມ່ນີ້ເນາະ ໂດຍ ຄັນພໍ່ເຖົ້າແມ່ເຖົ້າຈະນອນໃສຊິລູກຫຼະ ນອນນີ້ ຮະ? ອໍ ບໍ່ແມ່ນ ນອນເຮືອນພຸ້ນ ເອີ ອັນນີ້ລູກໄດ້ນອນ ອັນນັ້ນເຈົ້າຂຶ້ນມານອນແລ້ວບໍ່? ແມ່ນ ເອົ້າ ເຮືອນທັນໄດ້ຂຶ້ນກໍນອນໄດ້ບໍ່? ນອນໄດ້ ບ້ານເຮົາ ບ້ານເຮົາ ເອີ ຈຽບແບບເຈົ້ານີ້ແຫຼະ ນອນໂລດເຮືອນເຮົາ ຊິເປັນຫຍັງ? ພີ່ນ້ອງເອີຍ ຄັກໆໆໆ ນ້ຳໃນຍັງບໍ່ມີບໍ່ຊັ້ນ? ນ້ຳໃນ ນ້ຳໃນຊຸມກິນມື້ນະ ເອີ ພີ່ນ້ອງເອີຍ ເອົາເຂົ້າກ່ອນ ຢ້ານມັນເຫ່ຍ ຢ້ານມັນເຫ່ຍ ໂດຍ ເອີ ຈັກໜ້ອຍຄົນຊິມາລັກເດ້ ໂອ້ ໄປ ລົງມາລຸມກ່ອນ ໂອ້ ວ່າມາເອົານ້ຳກ່ອນລູກຫຼານ ເອີ ພີ່ນ້ອງເອີຍເນາະ ເອົານ້ຳກ່ອນ ເອົານ້ຳກ່ອນ. ຊ່ວຍພໍ່ເຈົ້າ. ພໍ່ຢູ່ເຮືອນບໍ່? ລຸກນັ້ນກໍໄດ້ເບິ່ງນະ. ເອົານ້ຳໄວ້ໃຫ້ກ່ອນພີ່ນ້ອງເອີຍເນາະ. ໂອ້ ໄດ້ເສື້ອໝາກກະເລັງ ໄດ້ເສື້ອໝາກກະເລັງໄວ້ຝາກແມ່ເຖົ້າ. ໂດຍ. ເສື້ອໝາກກະເລັງ ຂອງເພິ່ນມາຝາກ. ໂອ້ ງາມຢູ່ເດ້. ງາມຢູ່ບໍ່? ໂດຍ. ມີແຕ່ຜູ້ເຖົ້າພີ່ນ້ອງເນາະ. ເອົາໄປຢາຍໃຫ້ແມ່ ເຖົ້າ. ຂອບໃຈເດີ. ຜູ້ເຖົ້າ. ຂອງເຈົ້າບໍ່ມີດອກ ຂອງເຈົ້າທັງຫຼາຍ. ອາຍະ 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 ອາຍະ. ໃຊ່ໄໝ? ປ້າ. ອາຍະ ໃຫ້ເພິ່ນໂລດ ອາຍະ ເອົາ. ຂອງຄຸນປາ. ເອົາໄປ ເຈົ້າອ້ວນ ເອົາ. ເອົາ ຊິມ ຊິມ. ໂດຍ ໂດຍ ອາຍະ. ມີຂອງຄົນເຖົ້າເພິ່ນຝາກມາໃຫ້. ເອົາ ສະບາຍດີ. ໂດຍ ເສື້ອ ໂດຍ ໂດຍ. ພີ່ນ້ອງເອີຍ. ວ່າໄດ້ກໍ ມື້ອື່ນຜູກແຂນ ໃສ່ນີ້ ແມ່ນແລ້ວ ແມ່ນແລ້ວ ມື້ອື່ນນະຜູກແຂນໃສ່ນີ້. ເອື້ອຍຄິດເອງນະ. ເອື້ອຍເຖົ້າແລ້ວ. ກໍເຖົ້າແລ້ວເຮີ້ຍເນາະ ເປັນແມ່ເຖົ້ານ້ອງ ເປັນແມ່ຍ່ານ້ອງໄຊແລ້ວກໍຕ້ອງເຖົ້າແລ້ວ. ໂຄສະນາ ພໍ່ແມ່ພີ່ນ້ອງເອີຍ ຖ້າແປັບໜຶ່ງເນາະ. ເປັນແມ່ເຖົ້ານ້ອງ ເປັນແມ່ຍ່ານ້ອງໄຊແລ້ວກໍຕ້ອງເຖົ້າແລ້ວ. ພີ່ນ້ອງເອີຍ ໄປເອົານ້ຳຫວານກ່ອນໄປ ໄປເອົານ້ຳຫວານກ່ອນ. ແມ່ພິມເພິ່ນຝາກນ້ຳຫວານມາໃຫ້. ປ້າ ເຕັມແທ້ວະ. ເຕັມແລ້ວເຄື່ອງຂອງ ເສື້ອຜ້າຈະເອົາໄປແຈກຄົນຄືເກົ່າລູກຫຼານ. ໂດຍ. ແຕ່ວ່ານ້ອງໄຊນີ້ໄດ້ຫຼາຍແລ້ວ ພີ່ນ້ອງ ໂດຍ ອື່ນນຳແດ່. ໂດຍ. ອ້າວ ອ້າວ ຫຼາຍນີ້ ຫຼາຍບໍ່? ໂດຍ. ກິນເບິດບໍ່ລະ? ໃຫ້ແຂກເພິ່ນ. ຮະ? ຊ່ອຍ ຊ່ອຍ ຊ່ອຍ. ນ້ຳສົ້ມ ນ້ຳຫວານ ນ້ຳແດງ ກັນ. ມີນ້ຳແດງ ແລ້ວຈະກິນນ້ຳສົ້ມນະ. ໄດ້ບໍ່? ເຮີ້ຍ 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 ເກັ່ງແທ້. ມາ. ໂອເຄ ມານັ່ງ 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 ມານັ່ງພີ້ກໍໄດ້. ພໍ່ມານັ່ງ. ຟານຕ້າ. ອີຫຼ້າມານັ່ງພີ້ກໍໄດ້ລູກ. ເປັນຫຍັງ ບໍ່ເປັນຫຍັງ ໄປຫັ້ນແຫຼະ. ໂອເຄ. ພີ່ນ້ອງເອີຍເນາະ ກະທັງນ້ຳທັງຫຍັງກໍທັນໄດ້ຊື້ບໍ່? ໂດຍ ຍັງ. ພີ່ນ້ອງເອີຍເນາະ ມີແຕ່ວ່າ ອັນເລື່ອງຊີ້ນເລື່ອງປາເດ້ ມີຄົນຊື້ໃຫ້ບໍ່ ຫຼືວ່າແນວໃດ? ມີແຕ່ເຮົາຊື້ເອງ. ຊື້ເອງເນາະ. ອາຫານ ຊື້ເຮົາສັ່ງແລ້ວແຫຼະ. ຍັງທັນໄດ້ມີຜູ້ໃຫຍ່ຜູ້ຫຍັງຊ່ອຍບໍ່ ທາງທີມງານ? ໂດຍ. ຄັບ ເພາະວ່າບ່າວຕຽງ ວ່າຊັ້ນແຫຼະ ບ່າວຕຽງຊິມອບເງິນໃຫ້ເພິ່ນ ເພາະວ່າເງິນທີ່ຜູ້ໃຫຍ່ເພິ່ນຝາກມາໃຫ້ຕັ້ງແຕ່ກ່ອນຊິເຮັດເຮືອນພຸ້ນແຫຼະ ພີ່ນ້ອງ. ໂດຍ. ບັດນີ້ບ່າວຕຽງວ່າຊິໃຫ້ນ້ອງໄຊໄວ້ ແຕ່ວ່ານ້ອງໄຊບໍ່ຮັບ ນ້ອງໄຊໃຫ້ບ່າວຕຽງເກັບໄວ້. ກໍເລີຍບ່າວຕຽງຊິ ຊິເອົາໃຫ້ພໍ່ເພິ່ນ ເພິ່ນຊິໄປຊື້ແນວກິນແນວຢາກໄວ້ຂຶ້ນເຮືອນມື້ອື່ນເນາະ. ພໍດີທາງຜູ້ໃຫຍ່ເພິ່ນກໍບອກວ່າຢາກມາສົມທົບເຮືອນຕະກີ້ຫັ້ນແຫຼະ ແຕ່ມັນແລ້ວແລ້ວ ບໍ່ເຕັງບໍ່ມີເວລາມາ ສັ່ງເອົາຈັກໂລຊິ ປະມານ ຍັງບໍ່ຮູ້ປະມານ ຄືຊິຫຼາຍໂລ ໂລເທົ່າໃດດີເພິ່ນຂາຍ? ໂລໜຶ່ງແສນປາຍ ແສນຫ້າ ເອົາຊີ້ນໝູນຳກໍໄດ້ ແຕ່ວ່ານັ້ນເອົາຊີ້ນໝູຊີ້ນຫຍັງນຳກໍໄດ້ ມັນນັ້ນກໍ ມັນຈັ່ງບໍ່ແພງປານໃດ. ມີຫຍັງກໍກິນໄປດອກ ບໍ່ເປັນຫຍັງ. ດຽວກັນ ຝາກມາໃຫ້. ໂດຍ. ອັນນີ້ກໍຂອງພໍ່ລຸງທ່ານໜຶ່ງ ເພິ່ນຝາກມາຕັ້ງແຕ່ດົນໆນັ້ນແຫຼະ ມາໃຫ້ເປັນຂອງຂວັນເຈົ້າ. ໂດຍ. 500 ບາດ. ໂດຍ. ແຕ່ພໍດີເຈົ້າຊິຂຶ້ນເຮືອນໃໝ່ ກໍໃຫ້ຂອງຂວັນ ເຈົ້າເດີ ຂຶ້ນເຮືອນໃໝ່ເຈົ້າເລີຍ 500. ຈັກໃຊ້ຢູ່ບໍ່? ໃຊ້ເປັນຢູ່ບໍ່? ເປັນ ກໍເອົາໄວ້ແຫຼະ. ໃຫ້ລາວປ່ຽນເອົາກໍໄດ້ ເອົາປ່ຽນເງິນເຮົາ ລາວເຮົາ ໄອ້ເລີຍ ເອົາໃສ່ເງິນລາວ ເອົາອັນໜຶ່ງ ເອົາໃສ່ເງິນລາວ ເອົາອັນໜຶ່ງ ປ່ຽນເອົາ ປ່ຽນໄດ້ບໍ່? ຫື? ປ່ຽນໄດ້ບໍ່? ໄດ້. ປ່ຽນ 400 ນີ້ ປ່ຽນອັນນະບ່າວ ປ່ຽນໝົດແລ້ວ ໄດ້ຢູ່ດອກ. ຊິປ່ຽນເທົ່າໃດ? ປ່ຽນໝົດເລີຍ ປ່ຽນໝົດເລີຍ. ເຈົ້າບໍ່ເອົາໄວ້ບໍ່? ບໍ່. ເພິ່ນໄປແລກ ເພິ່ນມີໝ່ອງແລກບໍ່ຢູ່ເຊໂປນ? ບໍ່ມີ ມີຄືກັນ. ແຕ່ເຮົາແລກບໍ່ເປັນ. ໄປແລກເອົາ ເປັນຫຍັງ ເຈົ້າຈະເອົາເງິນກີບ ວ່າຈັ່ງໃດ ແລກນຳນະບ່າວ. ມັນໄດ້ 300,000. ໂດຍ. 320,000. 300,000. ໄດ້ 300,500. ໃຊ່ເດີ. ໂດຍ. ປ່ຽນເອົາເງິນນີ້ດີກວ່າ ເຮົາໃຊ້ເປັນເງິນນີ້. ໃຊ້ເປັນບໍ່ອັນນີ້? ໂດຍ. ໂອ້ ອັນນີ້ໃຫ້ 100 ລ້ານກໍເປັນ. ຄົນນ້ອຍໆກໍຈະໄດ້ຫຼາຍແທ້ວະ 100 ລ້ານ. ເງິນກີບໃຫ້ຂ້ອຍ 100 ລ້ານກໍໃຊ້ບໍ່ເປັນ ຖິ້ມຊື່ໆ. ຊັ້ນກໍເງິນອັນນັ້ນກໍຊິເອົາເງິນກີບໃຫ້ເຈົ້າເກົ່າແລ້ວບໍ່ ຫຼືເງິນບາດ ເຈົ້າບໍ່ໄດ້ເອົາແລ້ວ ຫຼືວ່າແນວໃດ? ເງິນກີບກໍໄດ້ເນາະ. ແບບວ່າ ຄັນວ່າໄດ້ເງິນບາດ ເຮົາກໍຍັງປ່ຽນຄືເກົ່າຫັ້ນນະ. ຄັນວ່າມີເງິນກີບ ເຮົາກໍເອົາເງິນກີບ. ຂ້ອຍກໍປ່ຽນມາຄືກັນນັ້ນແຫຼະ ດຽວຂ້ອຍຊິໄປປ່ຽນກໍໄດ້. 3,000 ມັນໄດ້ເທົ່າໃດ? 3,000 ບາດ. ຊ່ອຍສະຕາດໜຶ່ງໄວ້ ແລະໜຶ່ງສັ່ນກຸງໄກກະ ກະແບ່ງກໍດວນໄດ້ ຈະຕະບຸນເຈາະກະອັນກະ ເຈາະ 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 ເຈາະອັກນະ. ເດ້ປະ ເດ້ໄວ້ ມັນໄກໄວ້ ຈະມາເປັນຍາໃສ່ເກດໄວ້ໃສ່ນີ້ 1,800,000 ອັນໃດກໍ ມັນປ່ຽນປະ ປ່ຽນແຕ່ກະດວນປະ. 1,000,000 ນະ. ຮະ ວ່າບໍ່ນັບກໍໄດ້ ວ່າ ລະບໍ່ຕົວະດອກ. ອັນຄືຂ້ອຍຕົວະເດ້. ຕົວະ ຕົວະກໍໄປເອົາຄືນ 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 ມື້ອື່ນນະບ່າວກໍມາເຮືອນເຮົາຄືເກົ່າ. ບໍ່ເດ້ ໃຜຊິມາເຮືອນເຈົ້າ? ນະບ່າວບໍ່ມາກໍບໍ່ເປັນຫຍັງ. ເອົານີ້ລະ ໃຫ້ເບິດ 100,000 ໂລດນະ. ທີ່ເຫຼືອກໍຊ່ອຍໄປໄດ້ໄປຊື້ແນວກິນແນວຢາກຫັ້ນແຫຼະ 1,900,000 ກີບ ເພິ່ນຝາກມາໃຫ້ຕັ້ງແຕ່ດົນໆ ແລ້ວ ເງິນ 3,000 ບາດ ແລກເປັນເງິນກີບໃຫ້ເພິ່ນນະ ກໍເປັນເງິນຜູ້ໃຫຍ່ໃຈບຸນ. ພີ່ນ້ອງເອີຍເນາະ ຫຼັງຈາກໄດ້ເບິ່ງຄລິບຂອງນ້ອງໄຊແລ້ວກໍ ນ້ອງເພິ່ນກໍອາລົມດີ ພໍ່ແມ່ພີ່ນ້ອງເອີຍ. ດີໃຈນຳນ້ອງເພິ່ນເນາະ ພໍ່ແມ່ພີ່ນ້ອງ ທີ່ໄດ້ເຮືອນຊານໃໝ່ ພໍ່ແມ່ພີ່ນ້ອງເອີຍ. ມື້ອື່ນເນາະ ເພິ່ນກໍຊິຂຶ້ນບ້ານໃໝ່ເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ດີໃຈນຳນ້ອງເພິ່ນຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເນາະ ກ່ອນອື່ນກໍຂໍຂອບຄຸນຂອບຄຸນເນາະ ຜູ້ຫຼັກຜູ້ໃຫຍ່ເພິ່ນ ທີ່ເພິ່ນຊົດຊ່ອຍນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ຫາກວ່າເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ ກໍຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ພໍ່ແມ່ພີ່ນ້ອງເນາະ. ແລ້ວກໍ ຂອບຄຸນຂອບຄຸນ FC ເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມຮັບຊົມ ແລ້ວກະເຂົ້າມາເປັນກຳລັງໃຈໃຫ້ບ່າວເນດ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນເນາະ ບ່າວເນດກະຊິຂໍຕົວລາຈົບຄລິບພຽງເທົ່ານີ້ ພໍ່ແມ່ພີ່ນ້ອງເອີຍ. ໄວ້ພົບເຈີກັນຄລິບ ລໍລຸ້ນລໍຊົມກັນຄລິບໜ້າ ພໍ່ແມ່ພີ່ນ້ອງ ຄລິບຂອງນ້ອງໄຊ ພໍ່ແມ່ພີ່ນ້ອງເນາະ. ເຊິ່ງວ່າເນດກະຊິຫາຫຼັບຫານອນ ພໍ່ແມ່ພີ່ນ້ອງເອີຍ. ມື້ອື່ນກະສູ້ວຽກສູ້ງານອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ເຊິ່ງວ່າເນດກະ ຕອນນີ້ກະດຶກແລ້ວເນາະ ກະຊິຫານອນ ພໍ່ແມ່ພີ່ນ້ອງເອີຍ. ເອົາ ກ່ອນອື່ນເນາະ ບ່າວເນດເວົ້າຜິດພາດປະການໃດກະຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ກະຈັ່ງໃດກະເນາະ ເຮົາວ່າເວົ້າບໍ່ຖືກ ຫຼືວ່າຈັ່ງໃດກະຂໍໂທດຫຼາຍໆ ພໍ່ແມ່ພີ່ນ້ອງເອີຍ. ກ່ອນອື່ນເນາະ ບ່າວເນດກະຂໍຕົວລາຈົບຄລິບພຽງເທົ່ານີ້ ພໍ່ແມ່ພີ່ນ້ອງເອີຍ. ລໍລຸ້ນລໍຊົມກັນຄລິບຕໍ່ໄປເນາະ ຄລິບຂອງນ້ອງໄຊ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເນາະ ບ່າວເນດກະຂໍກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ບາຍບາຍ ພໍ່ແມ່ພີ່ນ້ອງເນາະ.